ກຸຕາຄານສາລາ ເມືອງໄວສາລີ ວັດປ່າມະຫາວັນ ເປັນສະຖານທີ່ພະສຳມາສຳພຸດທະເຈົ້າເຄີຍມາຈຳພັນສາ ແລະກໍສະຖານທີ່ແຫ່ງນີ້ເຄີຍເປັນສະຖານທີ່ພະສຳມາສຳພຸດທະເຈົ້າໄດ້ສະແດງລັດຕະນະສູດຢູ່ສະຖານທີ່ນີ້. ໝາຍຄວາມວ່າພະພຸດທະເຈົ້າສະແດງລັດຕະນະສູດຢູ່ວັດປ່າມະຫາວັນແຫ່ງນີ້ ແລະ ພະນາງປະຊາບໍດີໂຄຕະມີ ເຊິ່ງເປັນພະນ້ານາງຂອງພະສຳມາສຳພຸດທະເຈົ້າ ກໍມາບວດພິກຂຸນີຢູ່ສະຖານທີ່ແຫ່ງນີ້. ສະນັ້ນ ພະມະຫາກິດຕິສັກ ພ້ອມດ້ວຍຄະນະສະແຫວງບຸນ ໄດ້ມາກາບໄຫວ້ສັກກາລະບູຊາສະຖານທີ່ອົງສົມເດັດພະສຳມາສຳພຸດທະເຈົ້າເຄີຍມາຈຳພັນສາ. ທ່ານໃດທີ່ເຫັນວິດີໂອນີ້ ຂໍໃຫ້ທ່ານໄດ້ມີສ່ວນແຫ່ງບຸນທີ່ພະມະຫາກິດຕິສັກໄດ້ເຮັດແລ້ວ. ສະນັ້ນຈຶ່ງຈະພາຍາດໂຍມໄປເບິ່ງວິວ ເບິ່ງເສົາອະໂສກໃນດ້ານຫຼັງ ສຳລັບທ່ານທີ່ບໍ່ໄດ້ມາດ້ວຍຕົນເອງ. ອັນນີ້ຄືເສົາອະໂສກຢູ່ວັດປ່າມະຫາວັນ ຖືວ່າບັນດາເສົາອະໂສກທັງຫຼາຍ ເສົາອະໂສກຕົ້ນນີ້ຖືວ່າສົມບູນທີ່ສຸດ ທີ່ພະເຈົ້າອະໂສກມາປັກໝຸດໝາຍເອົາໄວ້. ອັນນີ້ກໍອີກມຸມໜຶ່ງຂອງກຸຕາຄານສາລາ. ທາງຫຼັງເສົາອະໂສກກໍຈະມີໜອງນ້ຳ ໜອງນ້ຳ ແຕ່ວ່າລະດູນີ້ເປັນລະດູແລ້ງ ອາດຈະເບິດນ້ຳ ນ້ຳແຫ້ງກໍມີ. ເຮົາມາຖືກຊ່ວງທີ່ມີແດດ ຖືວ່າໂຊກດີ. ມາບາງຊ່ວງມາແຕ່ເຊົ້າອາດຈະພໍ້ໝອກພໍ້ຫຍັງ ເພາະວ່າປະເທດອິນເດຍນີ້ອາກາດແປປວນຫຼາຍ. ໝອກ ຄິດຢາກລົງກໍລົງ ຄິດຢາກມືດກໍມືດ ຄິດຢາກແຈ້ງກໍແຈ້ງ ແລ້ວແຕ່ອາລົມ. ຄະນະສະແຫວງບຸນເຮົາມາຕອນນີ້ຖືວ່າໂຊກດີຫຼາຍ ອາກາດແຈ້ງສະຫວ່າງ. ມາວັດປ່າມະຫາວັນ ຕົ້ນຕຳລັບການສູດລັດຕະນະສູດ ຫຼືວ່າຕົ້ນຕຳລັບການເຮັດນ້ຳພະປະລິດ. ພະສຳມາສຳພຸດທະເຈົ້າເຄີຍເຮັດນ້ຳພະປະລິດຢູ່ວັດປ່າມະຫາວັນແຫ່ງນີ້ ທີ່ກຳຈັດໂພຍໄພອັນຕະລາຍ ສະໄໝເມືອງໄວສາລີເກີດທຸບພິກະໄພ ເຂົ້າຍາກໝາກແພງ ອະມະນຸດສິງຄົນ. ພະສຳມາສຳພຸດທະເຈົ້າເຮັດພະປະລິດຢູ່ທີ່ວັດປ່າມະຫາວັນ ເມືອງໄວສາລີແຫ່ງນີ້ ທີ່ກຸຕາຄານສາລາ. ທີ່ມາດ້ວຍກັນກໍຄືພະອາຈານມະຫາຕົ້ນ ເລົ່າປະຫວັດຕ່າງໆໃຫ້ຍາດໂຍມ ຄະນະສະແຫວງບຸນນຳກັນ ໃຫ້ຮູ້ປະຫວັດເລື່ອງລາວຂອງກຸຕາຄານສາລາແຫ່ງນີ້.